ພຸ້ນທາງນາເຮົາ ພີ່ນ້ອງ. ໃນຕອນນີ້ເຮົາກໍຍ່າງລົງມານຳລຳຫ້ວຍ ມາຮອດຫຼັງສຸດທ້າຍ ແລ່ນຢູ່ ຫາກຈັກຊິຖືອີ່ສັງ. ສະບາຍດີພີ່ໆນ້ອງໆທຸກຄົນເດີ ມາພົບມາພໍ້ກັບໜຸ່ມພານປ່າເຮົາ. ມື້ນີ້ໜຸ່ມພານປ່າເຮົາຊິຂຶ້ນໄປຢາມບ່ວງກ່ອນ ບ່ວງເຮົາຫຼາຍມື້ແລ້ວເຮົາບໍ່ໄດ້ໄປຢາມ ໄປຢາມບ່ວງເຮົາ ໄປຫາເລາະພົກນ້ຳຄຳເດີ. ຊ່ວງນີ້ກໍຊ່ວງເດືອນ 3 ຕໍ່ເດືອນ 4 ອາກາດຮ້ອນນະ ພີ່ໆນ້ອງໆເຮົາ. ແຕ່ວ່ານາຍພານເຮົາຊິໄປຫາເລາະພົກນ້ຳຄຳເບິ່ງ ຄັນເຮົາຢາມບ່ວງບໍ່ໄດ້ກໍເລາະພົກເລີຍ. ຈັ່ງຕິດຕາມເບິ່ງຕາມຊົມນຳກັນ ວ່າເຮົາຊິໂຊກຊິໝານບໍ່ມື້ນີ້ນະ. ໃນຕອນນີ້ເປັນເວລາ 10 ໂມງແລ້ວພີ່ນ້ອງ ທີ່ເຮົາຂຶ້ນພູມາ ເຮົາມາຕັ້ງແຕ່ຖຽງນາ ຕັ້ງແຕ່ 7 ໂມງພຸ້ນ ເຮົາອອກຈາກຖຽງ ຕາມເຮົາຊິຍ່າງມາຮອດພູ 2-3 ຊົ່ວໂມງ. ນີ້ເຮົາຢູ່ຜານທີສອງ ຍັງອີກຜານໜຶ່ງກໍແມ່ນຜານບ່ວງເຮົາ ເຮົາຈັ່ງຊິເລາະຢາມ ດອກທອງກໍເປັນໄດ້ ດອກງິ້ວໝາກງິ້ວພຸ້ນກໍເປັນ. ແຕ່ຜານດຸ່ມ ບໍ່ມີຂອງສັດເຂົ້າກິນ ເຮົາເລາະຂຶ້ນໄປຜານເທິງ ຢາມບ່ວງແລ້ວເຮົາຈັ່ງຊິຫາເລາະເບິ່ງ ບ່ອນໃດສັດເຂົ້າກິນດອກໄມ້ ຫຼືໝາກໄມ້ ເຮົາຈັ່ງຊິພົກ. ມື້ນີ້ນາຍພານເຮົາມາຄົນດຽວ ຈັກຊິຈັ່ງໃດລະ ຄັນພໍ້ບ່ອນສັດລົງກິນນ້ຳ ກໍຊິພົກບ່ອນນ້ຳຫັ້ນລະ. ຕາມແລ້ວຕັ້ງແຕ່ສັດຊິເຂົ້າກິນ ແລ້ວຕັ້ງແຕ່ເຮົາຊິເລາະພໍ້. ພີ່ໆນ້ອງໆເຮົາຈັ່ງມາລຸ້ນນຳກັນເບິ່ງ ວ່າເຮົາຊິໂຊກຢູ່ບໍ່. ໃນຜານທີສອງທີ່ເຮົາຢູ່ນີ້ກໍສູງເຕີບ ພຸ້ນທາງນາເຮົາ ພີ່ນ້ອງ ຊ້ຳຊິຍ່າງມາຮອດ ຕ້ອງເປັນເທົ່າໃດຫຼັກ. ຈັ່ງຄອຍລຸ້ນຕໍ່ໄປນຳກັນ. ມາ ໃນຕອນນີ້ເຮົາຂຶ້ນມາຮອດເທິງຜານບ່ວງແລ້ວພີ່ນ້ອງ ເຮົາຢາມມາກໍຫຼາຍຫຼັງເຕີບລະ ເຈັດແປດຫຼັງ ເຮົາບໍ່ທັນໝານອີ່ສັງ ບ່ວງເຮົາກໍຍັງຫ່າງຄືເກົ່າຫັ້ນລະ ສັດບໍ່ທັນມາທ່ຽວ. ຕອນນີ້ເຮົາຊິລົງຢາມທາງລຳຫ້ວຍ ເພາະວ່າເຮົາຫ່າງລົງນຳລຳຫ້ວຍ ບ່ວງສາມສີ່ຫຼັງ. ເຮົາຢາມແລ້ວເຮົາຈັ່ງຊິຫາເລາະພົກຂອງກິນນ້ຳ. ຕອນນີ້ກໍ 11 ໂມງແລ້ວ ເຮົາບໍ່ທັນກິນເຂົ້າເພນ. ເຮົາຊິໄປພົກບ່ອນນ້ຳເບິ່ງ ບັດຫາເຮົາໝານ ສັດນ້ອຍສັດໃຫຍ່ ພໍໄດ້ກິນເຂົ້າ ພໍໄດ້ກິນກັບເຂົ້າເພນນີ້. ນະ ໃນຕອນນີ້ເຮົາກໍຢາມລົງມານຳລຳຫ້ວຍ ພີ່ນ້ອງ ເຮົາຢາມມາ ມາຮອດຫຼັງສຸດທ້າຍ ບາ ຄືຈັກແປນ ຮະ ໄປເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ ແປນຢູ່ ຫາກຈັກຊິຖືອີ່ສັງ. ແຖວນີ້. ຟ້ານ ຟ້ານ ພີ່ນ້ອງ ຟ້ານ. ຖືກຫຼັງສຸດທ້າຍ. ຫຼາຍມື້ມາຢາມ. ໄດ້ຕົວນ້ອຍ ຕອງໝູ. ເອົາໄປໃນເບິດ. ຫົວໄຟເຮົາກໍຖືສອງຫົວ ຄິດວ່າຊິໄດ້ພົກມື້ແລງ. ເອົາອອກ ປາອູເຮົາກໍຊິງຽດໄວ້ ແຍງ ກໍຊິກາງນົກ ຕົ້ງກິນນ້ຳຄຳ. ງວດໜ້າເຮົາຈັ່ງຊິມາກາງ. ຕົງເຮົາ ຕົງໄມ້ຂອນ ເຮົາວ່າຊິໄດ້ຫາງບ່ວງ ເຮົາບໍ່ໄດ້ຫາງ. ງວດໜ້າເຮົາຈັ່ງຊິມາຫາງ ພໍດີມາພົກນ້ຳຄຳເດີ ກາງແຍງນຳ. ໃນຕອນນີ້ເຮົາກໍຍ່າງລົງມາອີກຜາໜຶ່ງລະ ເຮົາຍ່າງລົງມານຳລຳຫ້ວຍ ພໍດີເຮົາວິດຜາໜຶ່ງ ເຮົາຊິເລາະຕາມຜານີ້ໄປເລີຍ ຕາມຮອດທາງລົງ. ເລາະຕາມຜາໄປ ໃນຜາອັນໂຕນີ້ ເລາະຫາຄອງເບິ່ງນຳ ເພາະງວດໜ້າເຮົາຂຶ້ນມາໃສ່ໂລດ ຄັນເຮົາພໍ້ຄອງ. ມາງວດໜ້າຈະເອົາກັບໜູມານຳ ເອົາແຫຍງມາຈັກສາມລ່າງ. ໃສ່ແຫຍງບ່ອນຈຸດນ້ຳຄຳ ນ້ຳຄຳ. ທີ່ຂຶ້ນສອງສາມນາຍພານບໍ່ຈັກ ງວດໜ້ານີ້. ໃນຕອນນີ້ເຮົາກໍເລາະມາໃກ້ທາງລົງແລ້ວລະ ບັດນີ້ເຮົານັ່ງພັກເຊົາເມື່ອຍກ່ອນ ກິນນ້ຳກ່ອນ ຈັ່ງຊິຍ່າງຕໍ່. ລົງເມືອຮອດຖຽງນາພຸ້ນລະ ຈັ່ງຊິກິນເຂົ້າ ພໍໄດ້ລັງໄຟເຜົາປີ້ງຕັບ ກິນຄັກໆ. ນີ້ກໍເວລາບ່າຍໂມງລະ. ເຮົາຢູ່ໃນຜານທີສອງຕິນີ້ ເພາະວ່າຜານຫຼັງນີ້ແມ່ນຜານບວກເຮົາ ຜານທີສາມ ເຮົາລົງມາວິດຜານໜຶ່ງ ເຮົາໄດ້ເລາະມາຕາມຜາເດີ ຍັງໜ້ອຍໜຶ່ງຈຶ່ງຈະຮອດທາງລົງ. ປະມານໝ່ອງ 300-400 ແມັດນີ້ລະ ຈັ່ງຮອດທາງລົງ. ໃບຕອງກໍໂກບດີ ໃບຕອງກໍໄດ້ ຄັນວ່າໂພກສັດ ຄັກເຕີບຢູ່ດອກ ພີ່ນ້ອງເອີຍ ເພາະວ່າໃບຕອງໂກບສັດມາ ເຖິງວ່າເຮົາຊິນອນຫຼັບໃນກາງຄືນ ເຮົາກໍຕ້ອງໄດ້ຍິນສຽງມັນມາ ເພາະວ່າໃບຕອງໂກບຄັກ ຕົກລະດູເດືອນ 3 ຕໍ່ເດືອນ 4 ລະ ໃບຕອງກໍໂກບແຫ້ງ ໃບໄມ້ໃບຕອກຫຼົ່ນລົງເບິດ. ຕອນນີ້ເຮົາລົງມາຮອດລຸ່ມລະ ຮອດດິນພຽງລະ ນີ້ກໍເປັນເວລາ 2 ໂມງລະ ຊາມເຮົາລົງມາຮອດລຸ່ມ ເຮົາຄ່ອຍລົງ ເຊົາເມື່ອຍມານຳ ເພາະວ່າອາກາດຮ້ອນ ເຮົາລົງໄວຫຼາຍ ເມື່ອຍ. ສຳລັບມື້ນີ້ ໜຸ່ມພານປ່າເຮົາ ຈາກລາພີ່ໆນ້ອງໆໄປກ່ອນ ມື້ໜ້າຈັ່ງພົບພໍ້ກັນໃໝ່.